ສະບາຍດີ ດຽວນີ້ກະ 6 ໂມງຕອນເຊົ້າ ຢູ່ບ້ານວັດຈັນ ຊິຢູ່ທາງໜ້າໂຮເທວທີ່ເຮົາໄດ້ມາເຊົ່າ Sunbeam Hotel ຄືນໜຶ່ງ 20 ໂດລາ. ບາງຄົນກະຊິວ່າ ເປັນຫຍັງເຮົາຄືມາຢູ່ໂຕໂຮເທວແພງເນາະ ເພາະວ່າສ່ວນຫຼາຍໂຮເທວເຮົາໄປເຊົ່າຢູ່ປະເທດລາວນີ້ ຊິມີຢູ່ປະມານໝ່ອງ 10 ດອນຫາ 15 ດອນ ກະເປັນໂຮເທວທີ່ງາມເນາະ ງາມ ແລ້ວກະຊິຢູ່ໃກ້ຄີມຂອງກັບສີຫອມ Night Market. ສ່ວນຫຼາຍໂຮເທວຢູ່ບໍລິເວນນີ້ ລາຄາຢາກສູງເນາະ. ມື້ເຊົ້ານີ້ເຮົາກະຊິໄດ້ອອກໄປເລາະຖ່າຍແຖວຄີມຂອງໃຫ້ພີ່ນ້ອງໄດ້ເບິ່ງເນາະ ວ່າບໍລິເວນແຖວນີ້ມີຫຍັງແດ່ ສຳລັບຜູ້ໃດຢາກມາທ່ອງທ່ຽວເນາະ. ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ ກະຊິມີຫຼາຍໂຮເທວ ຫຼາຍຮ້ານອາຫານ. ສະບາຍດີ. ໂອ້ ເຮັດອີ່ຫຍັງນີ້? ໂອ້ ເອົາຕົ້ນໄມ້ອອກ. ໂອ້ ຕົ້ນດອກຈຳປາໃຫຍ່. ອັນນີ້ເພິ່ນສົງໄສຊິເຮັດຣີມໍເດວໃໝ່ເດ້ນີ້ ເປັນໂຮງແຮມ ໂຮງແຮມສີ່ຊັ້ນ. ໂອເຄ 6 ໂມງຕອນເຊົ້າ ເລາະຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ນີ້ ຟາກນີ້ກະຊິເປັນສຸພາພອນໂຮເທວ ໂຮງແຮມສີ່ຊັ້ນ. ນີ້ເດີ ຜູ້ໃດຕ້ອງການ ເພິ່ນກະມີລົດແທັກຊີເນາະ. ມາຮອດສາມແຍກນີ້ກະຊິ ທາງພຸ້ນກະມີຫຼາຍເນາະ ຫຼາຍໂຮງແຮມ. ແລະ ທາງໜ້ານີ້ຊິເປັນຮ້ານນູໂດຊຸບ ຮ້ານຂາຍໝີ່. ຍ່າງມາທາງພີ້ ອັນນີ້ກະຊິເປັນຮ້ານອາຫານ ເພິ່ນຍັງບໍ່ທັນເປີດເນາະ ຕອນເຊົ້າ. ຕໍ່ມານີ້ກະຊິເປັນຮ້ານພິດຊາ ຮ້ານ Cafe and Bakery ແລ້ວກະຮ້ານມາຊາດ ຮ້ານນວດ. ນີ້ຊິເປັນ Sport Guest House. ເປັນໂຮງແຮມ ແລ້ວກະຮ້ານອາຫານ. ໂຕນີ້ເພິ່ນເອີ້ນວ່າ ມິໄຊ ພາຣາໄດສ໌ ອັນບ່ອນນີ້ກະບໍ່ໄດ້ແພງປານໃດເນາະ. ແລະ ເບື້ອງຂວາມືນີ້ຊິເປັນວັດ. ນີ້ກະຊິເປັນສາມແຍກ ຢູ່ທາງໜ້າຊ້າຍມືຫັ້ນຊິເປັນວັດອົງຕື້. ແລ້ວເພິ່ນກະມີຕະຫຼາດມິນິມາດ ບິກຊີ ມີ ATM ຢູ່ທາງໜ້າ. ບັດນີ້ເຮົາຊິໄປທາງຄຣີມຂອງພຸ້ນເນາະ. ນີ້ເດີ ຄັນຜູ້ໃດຕ້ອງການແທັກຊີເນາະ ເພິ່ນກໍມີຢູ່ເບິດທຸກແຈ. ເພິ່ນກໍມີຫຼາຍເນາະ ແທັກຊີຈອດຢູ່ຫຼາຍບ່ອນ. ເຮົາຊິບໍ່ຂີ່ເນາະ ເພາະວ່າເຮົາຊິຍ່າງເບິ່ງວິວໄປແຖວຮິມຂອງພຸ້ນລະ ວ່າມື້ເຊົ້ານີ້ເພິ່ນມີຫຍັງແດ່. ນັ້ນກໍຊິເປັນຮ້ານນວດ ຮ້ານມາຊາດ. ສ່ວນຫຼາຍພວກນີ້ຊິເປັນແບບຮ້ານອາຫານ. ຕອນເຊົ້າມາອາກາດດີ. ນີ້ທາງໜ້າເຮົານີ້ກໍເປັນລົດແທັກຊີຄືກັນນີ້ ເພິ່ນຈອດຢູ່ເບິດທຸກແຈເນາະ. ອັນນີ້ເພິ່ນກຳລັງກໍ່ສ້າງຄືກັນນີ້. ອັນນີ້ຊິເປັນວັດມິໄຊຍາລາມ. ຟາກນີ້ກໍຊິເປັນໂຮເທວຄືກັນ ແລ້ວກໍມີ ATM ບໍ່ອຶດ ATM ນະ. ການເອົາເງິນອອກກໍສະດວກສະບາຍເນາະ ຢູ່ປະເທດລາວນີ້ ຄັນເວົ້າເລື່ອງ ATM ນະ. ບໍ່ຕ້ອງເປັນຫ່ວງເດີພີ່ນ້ອງ ມາຢ້ຽມຢາມປະເທດລາວ. ເຮົາເອົາເງິນອອກກໍບໍ່ໄດ້ແພງເນາະ. ສ່ວນຫຼາຍເພິ່ນຊິຊາດປະມານໝ່ອງ 2 ດອນ 2 ດອນ ຫຼື 3 ດອນນີ້ແຫຼະ. ດຽວນີ້ເຮົາກໍບໍ່ຮູ້ທາງປານໃດເນາະ. ເບິ່ງເດີ ຊິໄປທາງໃດນີ້. ເອົາ ໄປທາງນີ້ຊະ. ນີ້ ວັດມິໄຊຍາລາມ. ຟາກນີ້ກໍຊິເປັນ Lao Mekong Nail Spa and Massage. ອັນນີ້ກໍຊິເປັນແບບໂຮງແຮມ. ໂຮງແຮມແບບນີ້ບໍ່ໄດ້ແພງເດີ ເພາະວ່າ ອັນນ່າ ເຮົາຊິແຊຫ້ອງນ້ຳເນາະ. ສ່ວນຫຼາຍໂຮເທວທີ່ເຮົາໄດ້ແຊຫ້ອງນ້ຳນີ້ ກໍຊິມີຢູ່ຄືນໜຶ່ງປະມານໝ່ອງ 3 4 5 ດອນນີ້ແຫຼະ. ໂອ້ ຮ້ານເຂົ້າຈີ່ ຮ້ານອາຫານຍີ່ປຸ່ນ. ຮ້ານອາຫານ. ເບິ່ງໂຮງແຮມໂຕນີ້ ໂຮງແຮມໃຫຍ່. ນີ້ເດີ ມາປະເທດລາວ ເພິ່ນກໍມີ ຜູ້ໃດຕ້ອງການໃຫ້ເພິ່ນຊັກຜ້າເນາະ ກິໂລໜຶ່ງ 30,000 ກີບ, ກິໂລໜຶ່ງກໍປະມານໝ່ອງ 2.2 ພາວ 2.2 pound per kilo 30,000 ກີບເນາະ. ຜູ້ໃດມີເສື້ອຜ້າໃຫ້ເພິ່ນຊັກ ມີຫຼາຍຢູ່ລາວ ສະດວກສະບາຍເນາະ ທຸກສິ່ງທຸກຢ່າງ. ໂຮງແຮມໃຫຍ່ ນີ້ ມາເຈີອີກແລ້ວນີ້ ATM machine. ເພາະວ່າເຮົາເຄີຍມີ FC ເພິ່ນຄອມເມັນເຂົ້າມາເນາະ ເພິ່ນວ່າເອົາເງິນອອກສະບາຍຢູ່ບໍ່ຢູ່ລາວ? ສະບາຍ. Rainbow Hotel ໂຕນີ້ກໍບໍ່ໄດ້ແພງ. ນີ້ກໍຊິເປັນໂຮງແຮມໃຫຍ່. V Hotel ວຽງຈັນ ຂາຍຮອດອາຫານຝຣັ່ງໂຕນີ້. ທາງໜ້ານີ້ຄືວັດເນາະ ເປັນວັດຈີນບໍ່? ສົງໄສຊິເປັນວັດຈີນ. ທຸກເຊົ້າເນາະ ເພິ່ນກໍມີຄົນທຳຄວາມສະອາດ. ນີ້ ບ່ອນນີ້ເພິ່ນຄລີນແລ້ວນີ້ ສະອາດດີນີ້. ຕະຫຼາດ ຕະຫຼາດບິກຊີມິນີ. ຕະຫຼາດໃນນີ້ເພິ່ນຊິຂາຍຫຼາຍສິ່ງຫຼາຍຢ່າງເນາະ ບໍ່ວ່າຈະເປັນເຄື່ອງໃຊ້ແບບຢາສີຟັນບໍ ແນວທາຂີ້ແຮ້ ຢາສະຫົວ. ເວລາເຮົາມາຢ້ຽມຢາມປະເທດລາວເນາະ ເຮົາບໍ່ຕ້ອງການເອົາມາຫຼາຍ ເພາະວ່າຢູ່ລາວເພິ່ນກໍມີເບິດວ່າຊັ້ນຊະ. ATM ລຽນກັນຢູ່ພຸ້ນ ມີຫຼາຍ. ມາທາງພີ້. ທຳມະດາຕອນເຊົ້າໆນີ້ກໍຊິມີຄົນເພິ່ນອອກມາຍ່າງເອັກຊີໄຊເນາະ. ມື້ນີ້ເຮົາກໍຕ່າງມາຍ່າງອອກເອັກຊີໄຊ. ນີ້ເດ້ ເຮົາກໍໃສ່ເກີບ ອັນນີ້ແຫຼະເກີບເທນນິສຊູສຂອງຄົນບ້ານນອກ ມາຍ່າງເອັກຊີໄຊເນາະ. ໂອ້ ຕົ້ນດອກຈຳປາ. ໂອ້ ຊ່ວງນີ້ບໍ່ມີດອກເນາະ ບໍ່ມີດອກຫຼາຍ. ຄັນຍາມຮ້ອນເຂົ້າມານີ້ ແປວ່າດອກນີ້ເຕັມເລີຍນີ້. ຕົ້ນຈຳປາ. ເພິ່ນກໍມີຄົນອອກມາເອັກຊີໄຊ. ນີ້ຖ່າຍໃຫ້ໝົດທຸກຄົນໄດ້ເບິ່ງເນາະ. ອັນບໍລິເວນນີ້ນີ້ ຍາມແລງນີ້ຊິມີຄົນຫຼາຍ. ເພິ່ນກໍເປັນແບບຄານິວອລ ແລ້ວກໍມີຮ້ານອາຫານຫຼາຍຢູ່ແຖວນີ້. ມັນອ່ານວ່າຈັ່ງໃດນີ້? ບໍລິເວນນີ້ກໍຊິເປັນຕະຫຼາດມືດ. ດຽວນີ້ບໍ່ມີຫຍັງດຽວນີ້ນະ. ແລງມານີ້ເຕັມໝົດນີ້ ຂາຍເສື້ອຜ້າ ຂາຍຊູວາເນຍ. ເບື້ອງນີ້ຄືກັນນີ້ ແລງມານີ້ເຕັມເບິດເລີຍນີ້ ຮ້ານຄ້ານີ້. ຊິເປັນໂຮງແຮມໃຫຍ່ ໂຮງແຮມຫຼາຍຊັ້ນ. ນີ້ຊິເປັນແມ່ນ້ຳຂອງ ແນມເຫັນຝັ່ງໄທ. ຄົນມາຍ່າງເອັກຊີໄຊ. ຝົນເລີ່ມຕົກແລ້ວບັດນີ້. ຮ້ານອາຫານບາເຟ້ ຜູ້ໜຶ່ງ 99,000 ກີບ. ນີ້ກໍຊິເປັນບ່ອນຫຼິ້ນຂອງເດັກນ້ອຍ. ລົດຫຼາຍເນາະ ຂ້າມທາງຍາກ. ອັນນີ້ກໍຊິເປັນຄືແບບສວນພາກ ມີຮົ່ມໄມ້ຫຼາຍຢູ່ແຖວນີ້. ຈີ່ກ້ວຍ. ຄົນຂາຍໄປໃສ? ບໍ່ເຫັນມີຄົນຂາຍ. ໄປໃສລະນໍແມ່ຄ້ານີ້? ເຫັນບ່ອນຂາຍໝາກກ້ວຍ ຫາກບໍ່ເຫັນຄົນຂາຍ. ຢາກກິນຢູ່ນີ້ ຢາກກິນຈີ່ກ້ວຍ ຫາກບໍ່ເຫັນຄົນຂາຍ. ນະ ຢ່າລະ ຍ່າງຕໍ່ເນາະ. ATM ໂອ້ ລົດແທັກຊີຫຼາຍເນາະຢູ່ນີ້. ສາມເຈົ້າຈະເບິ່ງເອົາ ຄົນມາບໍ່ຮອດ ສຽງມາຮອດກ່ອນ. ໂອ້ຍ ຕາສຽງຕາຊັດຢູ່ນີ້. ເອົາໃຫ້ລອງພາເຂົ້າ. ນອນເນາະ ໄປສອນນຳພີ່ໂທ ບອກເພິ່ນໄປກິນເອງ. ນີ້ເປັນອໍບໍ່? ຮະ? ອໍຫວານນີ້ ຜັດເຜັດເຈົ້າ. ຜັດເຜັດ. ໂດຍ 5,000 ເອີຍ 15,000. ອັນເປັນຊີ້ນຫຍັງ? ຊີ້ນໝູ. ຊີ້ນໝູ. ໂດຍ. ໂອ້ ບໍ່ມີຊຸບໜໍ່ໄມ້ຫຍັງບໍ່? ບໍ່ ບໍ່ ບໍ່ມີ ບໍ່ມີເນາະ. ອັນນີ້ແມ່ນຫຍັງ? ອັນນີ້ຍຳຈໍເຈົ້າ. ໂອ້ ຍຳ. ກໍຊິເປັນ ເຂົ້າໄກ່ກອບ ອັນນີ້ເຂົ້າໄຂ່ຈຽວ. ປາສົ້ມ. ອັນນີ້ນະ ເຂົ້າອັນນັ້ນ ເຂົ້າອັນ ຂາໝູ ເຂົ້າຂາໝູ ອັນເທົ່າໃດ? 35,000. 35. ເຂົ້າຈີ່ ເອົາຈັກກ້ອນ? ກ້ອນໜຶ່ງ ກ້ອນເທົ່າໃດເຂົ້າຈີ່? 25,000. 25. ໂດຍ. ເອົາກ້ອນໜຶ່ງເດີ. ໂດຍ. ອັນນີ້ແກງອີ່ຫຍັງນີ້? ອັນໄຂ່ປາ ອໍໄຂ່ປາ. ອໍໄຂ່ປາ. ແມ່ນ. ໂອ້ ເອົາອັນນີ້. ໃຫຍ່ ຮ້ານ ເບິ່ງກ່ອນ ຮະ ໂອ້ ອັນນີ້ເຂົ້າຕົ້ມບໍ່ນີ້? ສົ້ມໝູ ໂອ້ ຕົ້ມບໍ່ມີ ບໍ່ໄດ້ໄປ ອັນນີ້ ປີ້ງໝູ ມີປີ້ງໄກ່ນຳເນາະ. ບໍ່ມີອັນແນວອຸ່ນບໍ່? ບໍ່ມີເນາະ. ໂອ້ ປີ້ງມາສຸກແລ້ວ ຍັງອຸ່ນຢູ່ນະ. ສຸກແລ້ວເນາະ. ນີ້ ບໍ່ໄດ້ ຢ່າງຫຼາຍ ແມ່ນ ເຂົ້າ ຕົວໃດຢ່າງບໍ່ຫຼາຍ ມີໄຂ່ ບໍ່ພັນ. ອັນນີ້ອັນເປັນຂົ້ວເຂົ້າໃສ່ໄຂ່ ເປັນເຂົ້າໜຽວບໍ່ ຫຼືເຂົ້າເຈົ້ານີ້? ເຂົ້າເຈົ້າເນາະ. ອັນເທົ່າໃດນີ້? 35 ໂອເຄ ເອົາອັນນີ້ອັນໜຶ່ງ. ໄຂ່ລູກບໍ່ນີ້? ໄຂ່ຕົ້ມທຳມະດາເນາະ. ຊີ້ນໝູ ຊີ້ນງົວ ຊີ້ນງົວ. ນີ້ຫຍັງອັນນີ້? ເອົາປາອີດຕິດຈ່ອຍ ແຈ່ວຊີ້ນ 10 ພັນ. ຕົວນີ້ເປັນ 35 ເນາະ. ໂດຍ. ເນາະ. ເທົ່າໃດນີ້? ອັນ 10 ພັນ. 10 ພັນເນາະ. ໂດຍ. ໂອເຄ ເອົາລອງເບິ່ງ. ຄັນຊິເອົາລະຕື່ມ 5 ພັນ. ຮະ? ຄັນຊິເອົາລະຕື່ມ 5 ພັນ. ຕື່ມ 5 ພັນ. 35 ໂອເຄ 5 ພັນເລີຍເນາະ. ລອງເອົາໄປຊີມເບິ່ງ ແຊບໃດ. ໂອເຄ ເຮັດເອົາເອງບໍ່? ບໍ່ ເພິ່ນເອົາມາສົ່ງ. ໂອ້ ເພິ່ນເອົາມາສົ່ງ. ຂອບໃຈ. ໂອເຄ. ໂອເຄ ຂອບໃຈເດີ. ໂດຍ ຂອບໃຈ. ດຽວນີ້ກໍໄດ້ອາຫານເຊົ້າ. ສວນນ້ຳພຸ. ນີ້ແຫຼະ ມາຕອນເຊົ້າເນາະ ເພິ່ນກໍມີອາຫານການກິນຫຼາຍ. ຮ້ານຂາຍເຂົ້າປຽກ. ບັດນີ້ເຮົາກໍຍ່າງມາຮອດໂຮເທວແລ້ວເນາະ. ໂຮເທວນີ້ກະ ເພິ່ນກະມີບ່ອນນັ່ງກິນເຂົ້າກິນນ້ຳເນາະ. ມື້ນີ້ເຮົາອອກໄປຍ່າງເອັກເຊີໄຊ ກະໄດ້ອາຫານກັບມາເນາະ. ມີອັນ ຂົ້ວໄຂ່ກັບເຂົ້າເຈົ້າ ໄຂ່ຈີປາເຕ້ ແລ້ວກະສົ້ມໝູ. ອັນນີ້ມີແຈ່ວມານຳ ກັບອັນໄຫ້ບ່ວງ. ເຮົາຊິມາລອງເບິ່ງອັນນີ້ເນາະ ວ່າເປັນຈັ່ງໃດ. ຫໍ່ບັກໃຫຍ່ ເຮົາຊິໄຂລອງເບິ່ງວ່າຫໍ່ສ່ຳນີ້ ຊິໄດ້ຊີ້ນສ່ຳໃດເນາະ ຢູ່ທາງໃນ ລອງເບິ່ງ. ນີ້ເດ້ ອັນນີ້ຄ້າ ເພິ່ນມາຂາຍທຸກມື້ວ່າຊັ້ນ ມາຂາຍທຸກມື້ ເພິ່ນກໍຄືຊິບໍ່ເຮັດແບບບາງຄົນດອກເນາະ. ບາງຄົນນີ້ຫໍ່ບັກໃຫຍ່ ໃສ່ອັນນ່າ ໃສ່ໃບຕອງບັກຫຼາຍໆເດີ ເຮົາໄຂອອກມາ. ໂອ້ ຍັງບໍ່ແມ່ນເທື່ອເນາະ. ໂອ້ ນະ ຍັງມີອີກ ແລ້ວແກະອີກ. ເບິ່ງດູ ຊິໄດ້ສ່ຳໃດ. ໂອ້ ນີ້ເນາະ ສ່ຳນີ້ ນີ້ ສ່ຳນີ້ ໂອເຄຢູ່ບໍ່? 10,000 ກີບ. ນີ້ເນາະ ເຮົາຊີມລອງເບິ່ງ. ກໍແຊບຢູ່ ມີບັກເຜັດມານຳ. ມາຊີມເບິ່ງໄຂ່ຂອງເພິ່ນ ໃສ່ນ້ຳບັກເຜັດ. ແຊບ. ອັນນີ້ເຮົາຊິເອົາໄວ້ກິນ later ເນາະ ເພາະວ່າເຮົາກິນບໍ່ເບິດ ກິນອັນນີ້ເຮົາກໍອີ່ມແລ້ວນີ້. ໂອເຄ ວິດີໂອນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ອອກໄປຍ່າງ exercise ຕອນເຊົ້າຢູ່ແຖວຄຽມຂອງ ແລ້ວເຮົາກໍໄປແວ່ຊື້ອາຫານກິນຢູ່ຄຽມທາງເນາະ. ຍ່າງໄປຍ່າງມາເຮົາກໍເຫັນຫຼາຍຮ້ານ ແຕ່ວ່າເຮົາເຫັນອັນນີ້ເຮົາກໍລອງຊີມ ແລ້ວກໍຊື້ຊ່ອຍເພິ່ນ. ອັນນີ້ກໍແຊບເນາະ ສົ້ມຂອງເພິ່ນກໍແຊບ. ໂອເຄ ເຮົາກໍຊິໄດ້ກິນເຂົ້າ ແລ້ວກໍອີກຈັກໜ້ອຍກໍຊິໄດ້ check out hotel ແລ້ວກໍໄປຫາເບິ່ງບ່ອນໃໝ່ເນາະ. ແລ້ວກໍວິດີໂອນີ້ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງ.